າງນີ້ກໍຊິເປັນກົກໝາກມອນພີ່ນ້ອງ ກຳລັງໃຫຍ່ ໝາກມອນໃຫຍ່. ນີ້ກົກໝາກມ່ວງພີ່ນ້ອງ ກົກໝາກມ່ວງ ກົກນີ້ຊິປູກໃນນີ້ພີ່ນ້ອງ ເພາະວ່າກົກໝາກມ່ວງທີ່ເຮົາຊື້ມາໂຕທີ່ເພິ່ນຕອນແລ້ວນີ້ ກົກມັນກໍຊິພໍດີແບບເປັນພຸ່ມໃຫຍ່ ກໍສ່ຳກົກບັກຍົມຫັ້ນແຫຼະພີ່ນ້ອງ ກໍເລີຍປູກໃກ້ກັນນີ້ແຫຼະ. ໂຕນີ້ມັນຊິກົກມອນນີ້ພີ່ນ້ອງ ກົກມອນມັນກໍບໍ່ສູງ ມັນມີແຕ່ສ່ຳນີ້ແຫຼະ ແຕ່ເຮົາແປງງ່າມັນ ຊິປູກກົກມ່ວງແຄ່ນີ້ພີ່ນ້ອງ. ອັນນີ້ກໍກົກໝາກມີ້ ຍ້າຍໄວ້ທາງໜ້າ ເຈາະຖົງມາທາງລຸ່ມ. ສອງ ສີ່ ຫົກ ແປດ ເກົ້າ ເກົ້າໜ່ວຍໂຕນີ້. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ບັນຍາກາດຕອນແລງມື້ນີ້ພີ່ນ້ອງ ມື້ນີ້ກະບໍ່ໄດ້ຖ່າຍຄລິບ ເພາະວ່າອ້າຍເທວເພິ່ນເປັນໄອແດ່ພີ່ນ້ອງ ໄປຮັບມາແຕ່ໂຮງຮຽນມື້ວັນນັ້ນ ວັນພຸດ ຝົນຕົກແຮງພີ່ນ້ອງເອີຍ ກະອາຍຝົນຖືກແດ່ ເພິ່ນເປັນໄອ ແຕ່ໄຄແຕ່ບໍ່ໄຂ້ ມີແຕ່ເປັນໄອຊື່ໆ ພີ່ນ້ອງ ກໍເລີຍບໍ່ໄດ້ພາເພິ່ນອອກໄປທາງນອກປານໃດ. ມື້ນີ້ກໍເລີຍຢູ່ເຮືອນ ມັນຄຶ້ມຄ່ຳເຊົ້າ ກະບໍ່ໄດ້ໄປຖ່າຍຄລິບມື້ນີ້ພີ່ນ້ອງ ກໍເລີຍມາຖ່າຍຄລິບຕອນແລງ. ພໍດີວ່າສາວບ່າວພາມີກັບແມ່ຈ້ອຍໄປຊື້ເບ້ຍບັກມ່ວງ ແລ້ວກະເບ້ຍໄມ້ຫຼາຍຢ່າງເລີຍພີ່ນ້ອງ ແມ່ບຸນທະວີເພິ່ນໃຫ້ໄປຊື້ ແລ້ວກະແບ່ງສາວແຫຼມນ້ອຍນຳພີ່ນ້ອງ. ຂອບບຸນຂອບຄຸນແມ່ບຸນທະວີຫຼາຍໆເດີ ໃຫ້ແມ່ຢູ່ດີມີແຮງ ສຸຂະພາບແຂງແຮງເດີແມ່ເດີ. ໄປເອົາມາແຫຼະ ກົກມ່ວງນະ ສາມຕົ້ນພີ່ນ້ອງເອີຍ ແຕ່ກໍຍັງກົກໝາກສີດາແດ່ ເອົາມາບໍ່ໄດ້ພີ່ນ້ອງ ກໍເລີຍເອົາມາແຕ່ສາມຕົ້ນກ່ອນ ກໍຊິມາປູກກ່ອນມື້ນີ້. ເປັນຈັ່ງໃດກໍໄປເບິ່ງໄປຊົມນຳກັນເດີພີ່ນ້ອງ ຊິປູກກົກໄມ້ກ່ອນມື້ນີ້ ກໍຢາກໄດ້ແຕ່ເຫິງແລ້ວແຫຼະ ເບ້ຍບັກມ່ວງນະພີ່ນ້ອງ. ສ່ວນຫຼາຍສາວແຫຼມນ້ອຍກ້າເອົາໄປປູກ ແລ້ວມັນກໍບໍ່ຄືນ ລາງເທື່ອເຮົາຍ້າຍບ່ອນມັນ ເພາະວ່າເຮົາບໍ່ໄດ້ກ້າໃສ່ຖົງຢາງດຳພີ່ນ້ອງ ຝັງໃສ່ດິນໄວ້ ແລ້ວຂຸດໄປປູກ ລາງເທື່ອກໍບໍ່ຄືນ ເທື່ອກໍປວກກິນ. ບັດນີ້ໄດ້ເບ້ຍໂຕມັນໃຫຍ່ມາແດ່ ແລ້ວກໍຊິໄຄແດ່ພີ່ນ້ອງເອີຍ. ປູກໄວ້ແຖວໃນສວນຄອກໄກ່ກະສອງສາມຕົ້ນພີ່ນ້ອງເອີຍ ກະຄືນຢູ່ ແຕ່ວ່າເຮົາກະບໍ່ທັນກາຣັນຕີວ່າມັນຊິລອດຫຼືບໍ່ ເພາະວ່າມັນບໍ່ທັນໃຫຍ່ພຽງບ່າພຽງຫົວເຮົານີ້ ແບບນີ້ໄປຄືຊິລອດຢູ່ພີ່ນ້ອງເອີຍ. ລາງເທື່ອປວກເຈາະເຮົາກະ ມັນກະຊິບໍ່ລອດພີ່ນ້ອງ ຟັງເບິ່ງ. ໄປ ເປັນຈັ່ງໃດໄປເບິ່ງໄປຊົມນຳກັນ ເພາະອ້າຍເທວເພິ່ນໜຶ້ງເຂົ້າ ສາວແຫຼມນ້ອຍຊິປູກກົກໝາກມ່ວງກ່ອນບັດນີ້. ເລີ່ມຄ່ຳແລ້ວ ມືດແລ້ວ ຕອນແລງມາກະພີ່ນ້ອງ ມືດຄືຝົນຊິຕົກ ໄດ້ຍິນສຽງຟ້າຮ້ອງຟ້າດັງ. ທາງນີ້ກະຊິເປັນກົກໝາກມອນພີ່ນ້ອງ ກຳລັງໃຫຍ່ ໝາກມອນໃຫຍ່ ເຂົາເຈົ້າເອົາມາໃຫ້ປູກ ກໍເລີຍປູກໄວ້ ພໍດີໄດ້ກົກໜຶ່ງ ກົກມອນ. ມັນກະໄດ້ກິນໝາກມັນ ແລ້ວກະໃບມັນ ເຮົາໃສ່ ຜູ້ໃດຕົ້ມປາແດກເຮັດຫັ້ນເຮັດນີ້ ກະໃສ່ພີ່ນ້ອງເອີຍ ມັນຊິເຮັດໃຫ້ມັນນົວມັນຫຍັງບໍ ເພິ່ນວ່າ. ນີ້ກົກໝາກມ່ວງພີ່ນ້ອງ ກົກໝາກມ່ວງ ກົກນີ້ຊິປູກໃນນີ້ພີ່ນ້ອງ ເພາະວ່າກົກໝາກມ່ວງທີ່ເຮົາຊື້ມາໂຕທີ່ເພິ່ນຕອນແລ້ວນີ້ ກົກມັນກະຊິພໍດີແບບເປັນພຸ່ມໃຫຍ່ ກະສ່ຳກົກບັກຍົມຫັ້ນແຫຼະພີ່ນ້ອງ ກໍເລີຍປູກໃກ້ກັນນີ້ແຫຼະ. ໂຕນີ້ມັນຊິກົກມອນນີ້ພີ່ນ້ອງ ກົກມອນມັນກໍບໍ່ສູງ ມັນມີແຕ່ສ່ຳນີ້ແຫຼະ ແຕ່ເຮົາແປງງ່າມັນ ຊິປູກກົກມ່ວງແຄ່ນີ້ພີ່ນ້ອງ. ອັນນີ້ກໍກົກໝາກມີ້ ກົກໝາກມີ້ກໍຊິບໍ່ໃຫຍ່ປານໃດ ກໍທຳມະດາພີ່ນ້ອງເອີຍ ເປັນແນວ. ອັນນີ້ກໍກົກໝາກຍົມ ຕໍ່ມາກໍເລີຍຊິປູກໃສ່ນີ້ກົກໜຶ່ງ ອີກສອງກົກນັ້ນກໍຊິຍ້າຍໄປທາງນັ້ນ ທາງຮົ້ວທາງເບື້ອງນັ້ນ ເພາະວ່າມັນບໍ່ທັນມີກົກໄມ້ທາງນັ້ນພີ່ນ້ອງເອີຍ ມີແຕ່ບໍ່ທັນໃຫຍ່ຫັ້ນແຫຼະ. ສ່ວນຫຼາຍຢູ່ທາງນີ້ ແລ້ວກໍເລີຍໄດ້ຫຍັງມາກໍມາເໜັບມາປູກລົງທາງນີ້ ໄດ້ກົກໝາກຍົມກົກໝາກມີ້ມາກໍມາເໜັບປູກທາງນີ້. ທາງນັ້ນກໍມີແຕ່ກໍໜໍ່ໄມ້ ກົກອ້ອຍພີ່ນ້ອງເອີຍ ກໍຊິປູກໄປທາງໃນພຸ້ນແຫຼະ. ປູກກົກມ່ວງກ່ອນພີ່ນ້ອງເອີຍ ເພາະວ່າຂຸດໄວ້ແລ້ວ ໂຕສອງກົກນັ້ນຊິຍ້າຍໄປປູກທາງໃນພຸ້ນ. ມັນຄັກຢູ່ພີ່ນ້ອງ ມັນກົກໃຫຍ່ ແລ້ວກໍມີໃບ ມີງ່າຫຼາຍງ່າຢູ່. ຈັກເພິ່ນຊື້ລາຄາເທົ່າໃດ ລະດັບເປັນແສນ ແສນປາຍພຸ້ນຈັກ. ບໍ່ມີຮອດອັນສັບນີ້ ເອົານະ ບໍ່ຕ້ອງອັນນັ້ນ ເອົາມີດແທງປາດໆ ແລ້ວກະເອົາລົງໂລດ ຮາກມັນດັນອອກເອງບັດນີ້. ຢາງມັນປາດອອກເນາະ ເອົາໄວ້ ພັດຢ້ານມັນ ເຜື່ອມັນຊິອັນນັ້ນ ພັດຫຶງ ໃຫ້ມັນ ຮາກມັນເດີນໄປໄວ. ແຖວນີ້ນະມັນມີຝຸ່ນຢູ່ພີ່ນ້ອງ ກໍເລີຍບໍ່ໄດ້ໃສ່ຝຸ່ນຫຍັງຮອງ. ມັນມີອັນຝຸ່ນທີ່ສະແລມຈູດຂີ້ເຫຍື້ອ ຈູດນັ້ນຈູດນີ້ໃນນີ້ແຫຼະ ໃນລຸ່ມນີ້. ຂຸດລົງໄປກໍຊິມີແຕ່ອັນຝຸ່ນ ຈູດຂີ້ເຫຍື້ອເຊັ່ນນີ້. ປູກຊ່ວງແລ້ງໆມານີ້ພີ່ນ້ອງ ປູກກົກໄມ້ມັນຈັ່ງຄືນ ອາກາດມັນເຢັນ ແລ້ວກະຝົນຕົກແດ່ ຊ່ວງນີ້ໄຄແດ່. ອີກ 3 ປີພີ່ນ້ອງໄດ້ກິນໝາກ ອີກ 3 ປີໄດ້ກິນໝາກ. ມັນຊິແສບໆໜ້ອຍໜຶ່ງ ອັນນັ້ນຢ້ານຝົນຕົກລົງມາຢ້ານມັນອັນນັ້ນ ແຕ່ມັນງ່ວຍໄດ້ ແຕ່ກໍບໍ່ຢຽບແມ່ນປານໃດ. ແຕ່ກໍໝາກມ່ວງລະພີ່ນ້ອງ ຍຸງກະທິວ ກໍໝາກມ່ວງໃຫຍ່. ລືມຖາມວ່າເຂົາມີໄວ້ໝາກມ່ວງຫຍັງ ບໍ່ໄດ້ຖາມເພິ່ນຊະ. ພໍດີລະພີ່ນ້ອງ ມັນໃຫຍ່ກະຢູ່ນີ້ລະ ໃຫຍ່ຢູ່ນີ້ລະ ປູກເປໃສ່ກໍໄດ້ເດ້ວ່າ ມີກັບໝາກມ່ວງ ແຟນອູ້ເປນອນເຢັນກໍໄດ້ເດ້. ປູກແລ້ວລະກົກໜຶ່ງພີ່ນ້ອງເອີຍ ອີກສອງກົກນີ້ຊິຍ້າຍໄປປູກຢູ່ໃນສວນຄອກໄກ່ພຸ້ນພີ່ນ້ອງ. ທາງນັ້ນມັນບໍ່ທັນມີກົກໝາກມ່ວງ ປູກໄວ້ເພື່ອຫຼາຍປີ ເພື່ອຢູ່ ລາງເທື່ອປູກເຮືອນປູກຊານທາງນັ້ນ ລູກລຸນເຕົ້າກໍພໍໄດ້ໃຫ້ມັນເອ້ເຮືອນທາງນັ້ນແດ່ພີ່ນ້ອງ ພໍໄດ້ເກັບກິນທາງນັ້ນ. ຊິເອົາເຂົ້າມາປູກຢູ່ສວນໃນພີ້ລະພີ່ນ້ອງ ສວນຄອກໄກ່ພີ້. ປ້າ ກໍໜໍ່ໄມ້ກໍບໍ່ໄດ້ຖາງພີ່ນ້ອງເອີຍ ຫາກໍມີເວລາຢູ່ເຮືອນມື້ນີ້ ພັດອ້າຍເທວບໍ່ສະບາຍກະເບິ່ງອ້າຍເທວຢູ່ ໜໍ່ໄມ້ ບໍ່ມີເວລາຖາງ ໜໍ່ໄມ້ກະປົ່ງຢູ່ພີ່ນ້ອງນີ້. ໂຕນີ້ກໍຈົນຍາວ ຍາວເບິດແຫຼະ ມື້ອື່ນຈັ່ງຊິຖາງ. ກໍໜໍ່ໄມ້ ອັນນັ້ນປ້ານາງເພິ່ນແບ່ງໃຫ້ແຕ່ປີກາຍນີ້ ແຕ່ວ່າຈະກໍໃຫຍ່ ໂຕນີ້ກໍບໍ່ທັນຖາງອອກ ກຳລັງປົ່ງຂຶ້ນມາໂຕນີ້. ປີກາຍນີ້ມັນບໍ່ໃຫຍ່ ປີກາຍນີ້ ປີນີ້ລະປົ່ງໜໍ່ລະ ຊິຖາງແລ້ວກະແປງໃຫ້ມັນບໍ່ຫົ່ມບໍ່ງຳກັນ. ກົກກະດານງາ ອັນນີ້ ປູກໄວ້ບູຊາຍາມອັນດອກໄມ້ໂຕອື່ນບໍ່ມີ. ປູກກົກໝາກມ່ວງໄວ້ໃນນີ້ ປວກກິນ ຫວັງຊິມາປູກແທນໃສ່ນີ້ແຫຼະ. ປູກຢາຍໄປກົກນີ້ກະ ປູກໄວ້ນີ້ກຳລັງໃຫຍ່ໂຕນີ້. ກໍໜໍ່ໄມ້ຜູ້ທາງນັ້ນກະ ໄດ້ກໍໜໍ່ໄມ້ກິມຊຸງພີ່ນ້ອງ ອາຫານ ໂຕນັ້ນກະກຳລັງປົ່ງຂຶ້ນມາພຸ້ນ. ຄັນໄດ້ລຳໜຶ່ງສອງລຳແລ້ວກະປີໜ້າຊ້ຳຊິກິນພຸ້ນ. ກໍນະ ທາງຫຼັງຄອກໄກ່ພຸ້ນກະມີ ກະກຳລັງປົ່ງລຳ ກໍນີ້ອີກ ພໍດີລວມເບິດ ໜຶ່ງ ສອງ ສາມ ສີ່ ຫ້າ ກໍ ຫ້າກໍແລ້ວ. ພາພີ່ນ້ອງມາເບິ່ງໄກ່ ຄອກໄກ່ ມັນກຳລັງໄຂ່ໄດ້ສາມຮັງຕອນນີ້ນະພີ່ນ້ອງເອີຍ ສາມຮັງ. ໂຕໜຶ່ງກຳລັງອັນ ເບິ່ງໂຕນີ້ໄດ້ຈັກໜ່ວຍລະ ສອງ ສີ່ ຫົກ ແປດ ເກົ້າ ເກົ້າໜ່ວຍໂຕນີ້. ສະແດງວ່າຍັງຊິໄຂ່ຢູ່ ບໍ່ຮູ້ວ່າແມ່ໃດ ລືມມາເບິ່ງ. ມາຍາມໃດກໍເຫັນແຕ່ເພິ່ນໂຕນອອກແລ້ວ. ລູກດົກໄກ່ແມ່ນີ້ໄດ້ເກົ້າໜ່ວຍເລີຍ ຮອດ 10 ໜ່ວຍ ແລ້ວກໍເກົ້າໜ່ວຍ 10 ໜ່ວຍ ຍັງບໍ່ທັນຟັກ ຍັງບໍ່ທັນເຂົ້າມາອົບ. ໂຕນີ້ກໍແປດເກົ້າໜ່ວຍ ແຕ່ກຳລັງຊິຟັກ ໂຕນີ້ມັນກຳລັງຊິຟັກ. ໂຕນີ້ຍັງເຮັດຮັງໄວ້ຊື່ໆ ໂຕນີ້ເຮັດຮັງໄວ້. ໂຕນີ້ ນີ້ຫາກໍໄດ້ສອງໜ່ວຍ ຫາກໍເຂົ້າມາໄຂ່. ຍັງຫຼາຍແມ່ຢູ່ພີ່ນ້ອງເອີຍ ໄກ່ແມ່ສາວ ລຸ້ນຂຶ້ນນຳຫຼັງກໍຍັງຫຼາຍແມ່ຢູ່. ວ່າຊິໃສ່ອັນອັດ ພັດບໍ່ໄດ້ອັດຊ້ຳ. ຕື່ນເຊົ້າມາລະໄກ່ມັນຕື່ນແຕ່ເຊົ້າ ອັດແລ້ວມັນອອກບໍ່ໄດ້ ເລີຍບໍ່ໄດ້ເຮັດອັນອັດ ປະໄວ້ເລີຍ. ໄກ່ຕື່ນຕັ້ງແຕ່ 5 ໂມງພຸ້ນແຫຼະພີ່ນ້ອງ ແຕ່ບໍ່ທັນແຈ້ງ. ປູກກົກມ່ວງກ່ອນ ຫາເທວຍໍມາໃຫ້ກັບພໍ່ເພິ່ນ ຍໍມາພີ້ລະ ໃຫ້ພໍ່ເພິ່ນຍໍມາໃຫ້. ເທວໄດ້ກົກໝາກມ່ວງໃຫຍ່ແລ້ວບັດນີ້ ໂຕເອງກໍຄັນຊິຊື້ກໍຍັງບໍ່ໄດ້ຊື້ພີ່ນ້ອງ ຈັບພຸ້ນວິດພີ້ຢູ່. ຊ່ວງນີ້ກໍອ້າຍເທວກໍໄປເຂົ້າໂຮງຮຽນ ເສຍຄ່າເທີມໃຫ້ລູກເຂົ້າໂຮງຮຽນກ່ອນ ຊ່ວງນີ້ເລີ່ມຕົ້ນຮຽນ. ເອົາມາ ອຶບ ເທວກໍຍໍມາໄດ້ບໍ່ເທວ? ເອົາຈົກມາບັດນີ້ ຈົກມາໄວ້ ຈົກມາທຳໄມ? ພໍດີວ່າແມ່ຊື້ໃຫ້ແລ້ວກໍດີໃຈແລ້ວ ສາວລຳນ້ອຍກັບພີ່ນ້ອງເອີຍ ໄດ້ກົກໃຫຍ່ມາແບບນີ້ ກົກມັນມີຫຼາຍງ່າແນວນີ້ແລ້ວມັນຊິໃຫຍ່ເລີຍພີ່ນ້ອງ. ກົກນ້ອຍໆມາປູກແລ້ວມັນງານໃຫຍ່ ແລ້ວກໍບໍ່ຢາກຄືນກັນຫຼາຍປີພຸ້ນແຫຼະພີ່ນ້ອງເອີຍ. ອັນນີ້ນະປະມານປູກແລ້ວກໍ 3 ປີກໍໄດ້ກິນແລ້ວນີ້ ໝາກມ່ວງເຂົາຕອນກິ່ງເອົາໄວ. ປູກຍ້າຍໄວ້ທາງໜ້າ. ຍ້າຍໄວ້ທາງໜ້າແຄມຮົ້ວນີ້ແຫຼະ. ໂຊ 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 ໂຊ. ປູກໄວ້ນີ້ເນາະ ກົກອ້ອຍນີ້ບາດເລັກຈັ່ງຕັດອອກກໍໄດ້ ງ່າຍ ຕັດອອກ. ລ້ຽງໄກ່ພີ່ນ້ອງ ໄກ່ກໍກຳລັງໄຂ່ຊ່ວງນີ້ ເກືອບປີໜ້າກໍຊິໄດ້ຫຼາຍແມ່ຢູ່ ລູກມັນກໍຊິໄດ້ຫຼາຍໂຕຢູ່ ເກືອບມັນປີໜ້າ. ກ່ອນມີກົກໜຶ່ງຢູ່ຫັ້ນແຫຼະພີ່ນ້ອງ ວາງນີ້ ຊິປູກວາງນີ້ເອົາ ບໍ່ໄດ້ກໍຫາຝຸ່ນມາໃສ່ ຈົກກໍບໍ່ຢາກເຂົ້າປານໃດ. ຖ້າແຕ່ຝົນຕົກໃໝ່ມັນອ່ອນ. ແຕ່ກ່ອນນະປູກບໍ່ໄດ້ພີ່ນ້ອງເອີຍ ເປັນຮົ້ວພໍດີ ຮົ້ວໄມ້ແລ້ວມັນດອກ ມັນກະງົວບຸເຂົ້າ ງົວເພິ່ນມາເທື່ອລະເປັນສິບເປັນຊາວ ງົວມາແຕ່ໃນບ້ານເນາະ ເປັນຮົ້ວດີສ່ຳໃດກໍເຂົ້າ ຫຼຸດເຂົ້າ. ເຂົາປັດມາໄດ້ໃສເນາະ ປັດມາໄດ້. ເຮັດຄອກນ້ອຍໄວ້ ກົກໝວກກົກໝີ່ກໍບໍ່ຍັງ ເປັນຫຍັງ? ໝວກເນາະ ໝວກຍາມແລງ. ແມ່ນຫຍັງເຈາະຖົງມາທາງລຸ່ມ. ປະໄວ້ເລີຍກໍຢ້ານເຜື່ອມັນຊິຂາດງ່າຍ. ນ້ຳເຂົ້າມາທາງໃນ. ຈັ່ງເອົາຝຸ່ນມາກົກອີກເນາະ ຝຸ່ນມາໃສ່ອີກ. ໄປຫາຊື້ປູນຂາວນຳມາຫວ່ານໃສ່ບັດນີ້ ກົວບໍ່ທັນຊື້ມາກຽມໄວ້. ເຂົາມີເພິ່ນໂທມາໃຫ້ໄປເອົາ ແລ້ວກໍໄປເອົາເລີຍ. ຢຽບແດ່ຈັກໜ້ອຍພີ່ນ້ອງ ເພາະວ່າອັນຝົນຕົກມາມັນຊິລົ້ມ ຄັນເຮົາອັນນັ້ນດິນ ເພາະວ່າເຮົາດິນຂຸດຂຶ້ນມາເລີຍ ຂຸດແລ້ວກໍປູກໄປທາງນັ້ນພຸ້ນ. ກົກນີ້ນະພີ່ນ້ອງ ຊິໄປປູກຢູ່ພຸ້ນ ໂອ້ ປູກໄວ້ທາງນັ້ນໂຕນີ້ ເພື່ອອະນາຄົດ ປູກໄວ້ທາງໜ້າທາງນັ້ນ. ປູກໄວ້ນີ້ ຕາໜ່າງນີ້ກໍຝົນຕົກແລ້ວກໍຫຼຸດລົງເບິດ ຝົນຕົກກໍຫຼຸດ ຫຼຸດ ຫຼຸດອອກ. ວັນເກີດລູກສາວຫຼ້າມື້ແລງ ເພິ່ນຈອດລົດບອກວ່າໃຫ້ໄປງານວັນເກີດນ້ອງນ້ຳຝົນ ກິນເຂົ້າປຸ້ນ ເຂົ້າປັດເຮັດເຂົ້າປຸ້ນ. ໄວ້ນີ້ແຫຼະພີ່ນ້ອງ ໂຕນີ້ ກົກໝາກກຽບ ກົກໝາກສີດາ ກົກຫຍັງມາກະປູກແຖວມື້ນີ້ແຫຼະ ວຽນໄວ້ນຳຄອບຄົວນີ້. ແຖວຄອບຄົວນີ້ ກົກຫົວສີໄຄມັນງາມ ງາມພີ່ນ້ອງ ກົກບັກສູງໆ ແຕ່ວ່າເອົາໄວ້ໃບມັນນີ້ບໍ່ໄດ້ຕັດ ເອົາໄວ້ເຮັດອັນ ໄວ້ຕັດໃສ່ຮັງໄຂ່ພີ່ນ້ອງ. ຖ້າເອົາໃບສີໄຄໄປໃສ່ ຕັດແລ້ວຕາກແດດໄວ້ໄປໃສ່ເຮັດໃນຮັງໄຂ່ເລີຍ ມັນຊິບໍ່ເກີດໄຮພີ່ນ້ອງ. ຄືເຮົາເອົາໃບໜາດເອົາຫຍັງໃສ່ຮັງໄຂ່ນີ້ແຫຼະພີ່ນ້ອງ ໄຮມັນກໍຊິອອກ ໄຮມັນກໍຊິໜີ ແລະຊິເຮັດໃຫ້ໄກ່ເຮົາມັນບໍ່ຕຸຍແຫຼະພີ່ນ້ອງ. ເພາະວ່າໄຮກິນມັນຫຼາຍມັນກໍບໍ່ລອດຄືກັນໄດ້ ໄກ່ນ້ອຍກໍໄດ້ ແຕ່ວ່າຊ່ວງມັນພັກມັນເບາະແລ້ວກະ ຫຼືວ່າໃສ່ກ່ອນຫັ້ນກໍໄດ້ພີ່ນ້ອງ. ເອົາໄປໃສ່ເຮັດຮັງໃຫ້ມັນເລີຍກໍແຮ່ງດີພີ່ນ້ອງ ມັນບໍ່ເກີດໄຮພີ່ນ້ອງ. ໃບສີໄຄ ໃບສີໄຄນີ້ແຫຼະ ເອົາໄວ້ເຮັດຮັງໄຂ່ພີ່ນ້ອງເອີຍ. ສ່ວນຫຼາຍບໍ່ໄດ້ຕັດ ຕັດແລ້ວກໍຕາກ ຕາກແລ້ວກໍໄປເຮັດຮັງໄຂ່. ປູກກົກມະມ່ວງກໍແລ້ວແຫຼະພີ່ນ້ອງ ມີແຕ່ຊິໄປຫານ້ຳມາຫົດຊະກ່ອນ. ດິນຊຸ່ມຢູ່ກໍປູກມື້ທຳອິດ ເຮົາກໍຕ້ອງຫົດນ້ຳມາຫົດໃສ່ອັນລະຄຸລະໃດໄວ້ພີ່ນ້ອງ ໃຫ້ມັນຊຸ່ມ. ປູກກົກໝາກມ່ວງນັດຕອນແລງພີ່ນ້ອງເອີຍ. ພໍດີຫາກໍອອກໄປເອົາມາຫວ່າງກີ້ນີ້ແຫຼະ ເພາະມີເພິ່ນໂທມາບອກ ແລ້ວກໍອອກໄປເອົາ.